ສະບາຍດີຄົນສວຍ. ສະບາຍດີ. ວ່າແຕ່ງຕົວງາມ ໄປໃສມື້ນີ້ຮະ? ມາກໍເມືອແຕ່ເມືອງນອງຈ້າ. ຫາກໍມາແຕ່ເມືອງນອງ ໄປຊື້ຫຍັງ? ໄປຫາຜູ້ບ່າວບໍ່? ບໍ່ ໄປເອົາເຄື່ອງສັ່ງແຕ່ມື້ຊືນນັ້ນ. ເຄື່ອງອີ່ຫຍັງ? ອ້າວ ຮະ? ເຄື່ອງຫຍັງເຈົ້າສັ່ງ? ຢາສີຟັນ. ຢາສີຟັນ. ມື້ນີ້ນ້ອງຮູ້ວ່າອ້າຍມີຂອງມາຝາກນ້ອງມື້ນີ້? ບໍ່ຮູ້ ບໍ່ຮູ້ເລີຍ. ບໍ່ຮູ້ ເຫັນແຕ່ຕົວນັ້ນ. ຂ້ອຍເຫັນ ຂ້ອຍຊິຖາມແຫຼະ ໄປເຮັດຫຍັງ ແຕ່ບໍ່ກ້າທັກ. ມື້ນີ້ມີຜູ້ບ່າວຝັ່ງໄທຂໍໝັ້ນເຈົ້າເດີ. ຂຶ້ນເລີຍ. ເປັນຈັ່ງໃດ? ຮະ? ສະບາຍດີສາວວຽງ. ບໍ່ໄດ້ແກະເລີຍບໍ່? ຖົງຢາງບໍ່ໄດ້ແກະເລີຍບໍ່? ແກະເລີຍ. ແກະເລີຍບໍ່? ບໍ່ໄດ້ແກະບໍ່? ຕ້ອງແກະເນາະ. ເອົາ ແກະລອງເບິ່ງ. ເປັນຈັ່ງໃດ ງາມບໍ່? ງາມ. ງາມເນາະ. ງາມຄືເຈົ້າຂອງເລີຍເນາະ. ງາມ. ຮະ? ພັດລົມອີກແຕກແຕ່ຄົນ. ນີ້ ງາມຄືເຈົ້າຂອງເລີຍ ພັດລົມນີ້ພີ່ນ້ອງ. ເປັນຈັ່ງໃດ ມັກບໍ່ ສີແບບນີ້ບໍ່? ຖືກໃຈ. ຖືກໃຈບໍ່? ນີ້ຖືກໃຈເພິ່ນວ່າພີ່ນ້ອງ. ຜູ້ໃຫຍ່ໃຈດີກໍມີກຳລັງໃຈແຫຼະ ສາວວຽງວ່າຖືກໃຈແລ້ວພັດລົມ. ອາກາດກໍຮ້ອນໆ ພີ່ນ້ອງເອີຍ ຊ່ວງນີ້ອາກາດຮ້ອນ. ຖືກໃຈແຮງບໍ່? ຖືກໃຈແຮງ. ຖ້າຄະແນນ 10 ເຈົ້າຈະໃຫ້ເທົ່າໃດ? ໃຫ້ 100%. ແມ່ນເອົາແຕ່ພັດລົມບໍ່? ເຈົ້າຂອງບໍ່ໄດ້ເອົາບໍ່? ເຈົ້າຂອງພັດລົມນີ້ບໍ່ໄດ້ເອົາບໍ່? ເອົາແຫຼະ ຍັງບໍ່ໄດ້ເຫັນໜ້າກັນ. ໄປຫາໄດ້ບໍ່? ໄດ້. ໄດ້ເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ບ່າວຕາກະມາເດີນທາງເຂດຊົນນະບົດໄປຫາສາວວຽງພີ່ນ້ອງເອີຍ. ເພາະວ່າມີຜູ້ໃຫຍ່ໃຈດີຈາກປະເທດໄທຝາກເງິນໃຫ້ບ່າວຕາໃຫ້ຊື້ພັດລົມພີ່ນ້ອງ. ເພາະວ່າຕອນນັ້ນບ່າວຕາມາຢ້ຽມມາຢາມເພິ່ນກະອາກາດກໍຮ້ອນຫຼາຍ ຢູ່ເຮືອນສາວວຽງ ສາວວຽງກະບໍ່ມີພັດລົມ ກໍເລີຍຜູ້ໃຫຍ່ໃຈດີຈາກຝັ່ງໄທເພິ່ນເປັນນ້າສົງສານສາວວຽງ ໃຫ້ບ່າວຕາສະພານບຸນແທນຊື້ໃຫ້ພັດລົມເດ້. ຕອນນີ້ບ່າວຕາກະຊິໄປຫາສາວວຽງພີ່ນ້ອງ. ມື້ນີ້ບ່າວຕາເດີນທາງມາຫຼາຍກິໂລພີ່ນ້ອງເອີຍ ປະມານ 35 ກິໂລເດ້. ຕອນນີ້ກະຮອດໝູ່ບ້ານສາວວຽງແລ້ວ ກະຊິໄດ້ພໍ້ຫຼືບໍ່ພີ່ນ້ອງ. ບັນຍາກາດຍາມຕອນທ່ຽງນີ້ພີ່ນ້ອງ ຈັ່ງໃດກໍຮັບຊົມນຳກັນເລີຍພີ່ນ້ອງ. ບັນຍາກາດໃນເຂດຊົນນະບົດໝູ່ບ້ານຂອງສາວວຽງ ກະປະມານສ່ຳນີ້ລະພີ່ນ້ອງ. ຢູ່ທາງພຸ້ນກໍຈະເປັນເມືອງນອງເດ້ ແຕ່ບ່າວຕາມາທີ່ພຸ້ນພີ່ນ້ອງ. ດຽວບ່າວຕາກະຊິໄປຫາສາວວຽງກ່ອນພີ່ນ້ອງ ກະຊິໄດ້ພໍ້ຫຼືບໍ່. ອັນນີ້ກະຄືພັດລົມທີ່ຜູ້ໃຫຍ່ໃຈດີຝາກມາພີ່ນ້ອງ. ນີ້ ດຽວບ່າວຕາກະຊິໄປຫາສາວວຽງກ່ອນ. ເອົາແລ້ວ ປິດປະຕູແລ້ວພີ່ນ້ອງເອີຍ. ໂອ້ ຢູ່ດີ. ສະບາຍດີຄົນສວຍ. ສະບາຍດີ. ວ່າແຕ່ງຕົວງາມ ໄປໃສມື້ນີ້ຮະ? ມາກໍເມືອແຕ່ເມືອງນອງຈ້າ. ຫາກໍມາແຕ່ເມືອງນອງ ໄປຊື້ຫຍັງ? ໄປຫາຜູ້ບ່າວບໍ່? ບໍ່ ໄປເອົາເຄື່ອງສັ່ງແຕ່ມື້ຊືນນັ້ນ. ເຄື່ອງອີ່ຫຍັງ? ອ້າວ ຮະ? ເຄື່ອງຫຍັງເຈົ້າສັ່ງ? ຢາສີຟັນ. ຢາສີຟັນ. ໂອ້ ໄປກັບຜູ້ໃດ? ໄປກັບໝູ່. ໄປກັບໝູ່. ໂອ້ ພີ່ນ້ອງ ຫາກໍມາແຕ່ເມືອງບໍ່ນີ້ບໍ່? ແຕ່ກີ້ເຂົາມາ. ປະມານມາແຕ່ 7 ໂມງແຫຼະ ແຕ່ 10 ໂມງ. 10 ໂມງ. ໂອ້ ພີ່ນ້ອງ ບັງເອີນອີ່ຫຼີເນາະ ໄປຫາເຈົ້າເນາະ ບໍ່ໄດ້ນັດກັນເລີຍ ໄປຫາແບບລັກໆເລີຍພີ່ນ້ອງເອີຍ. ໄປແຕ່ 7 ໂມງ. ໄປແຕ່ 7 ໂມງ. ອ້າວ ຄືໄປແຕ່ເຊົ້າແທ້? ແບບກໍໄປແຕ່ເຊົ້າ ຢ້ານຝົນ ຢ້ານນະ ຢ້ານແດດ. ຢ້ານແດດ. ຢ້ານດຳບໍ່? ບໍ່. ໂອ້ຍ ບ່າວຕາລຸຍແດດເລີຍເດ້. ມື້ນີ້ນ້ອງຮູ້ວ່າອ້າຍມີຂອງມາຝາກນ້ອງມື້ນີ້? ບໍ່ຮູ້ ບໍ່ຮູ້ເລີຍ. ບໍ່ຮູ້ເລີຍ. ມື້ນີ້ມີຜູ້ໃຫຍ່ ເຈົ້າລົງສະຕໍຣີວ່າ ໄປຕໍ່ບ້ານສະວຶກ. ເຈົ້າເຫັນແຕ່ຕົວນັ້ນ? ຂ້ອຍເຫັນ ຂ້ອຍຊິຖາມແຫຼະ ໄປເຮັດຫຍັງ ແຕ່ບໍ່ກ້າທັກ. ເອົ້າ ເປັນຫຍັງຄືບໍ່ກ້າທັກຂ້ອຍ? ອ້າວ ກໍບໍ່ຮູ້ແຫຼະວ່າຈັກເຂົາຊິໄປຖ່າຍຫຍັງວະ. ບໍ່ຢາກຖາມວະ. ແນວໃດມື້ນີ້ມີຫຼືບໍ່ພັດລົມ? ຊື້ຫຼືບໍ່ພັດລົມ? ບໍ່ມີ. ບໍ່ມີຄືເກົ່າ. ແມ່ນ. ມື້ນີ້ມີຜູ້ໃຫຍ່ໃຈດີຂໍໝັ້ນເຈົ້າ ຊື້ພັດລົມໄວ້. ເພິ່ນເຫັນເຈົ້າມື້ນັ້ນ ເຫື່ອເຕັມໜ້າເລີຍ ແດດກໍແຮງ ບໍ່ມີພັດລົມເນາະ. ແມ່ນ. ມື້ນີ້ບ່າວຕາຊື້ມາຝາກເລີຍເດີ ເພາະວ່າຜູ້ໃຫຍ່ໃຈດີກະຄາວຽກຫຼາຍ ກໍເລີຍບໍ່ໄດ້ມາຢ້ຽມຢາມ. ໂອກາດໜ້າ ຖ້າມີເພິ່ນວ່າງ ເພິ່ນກໍມາຫາໄດ້ເນາະ. ໄປເອົາເລີຍຢູ່ລົດອ້າຍໄປ. ຊິໄດ້ພັດລົມແລ້ວບັດນີ້ເນາະ. ດີໃຈບໍ່ເນາະ? ດີໃຈ. ນີ້ ນ້ອງນີ້ຝັນບໍ່ ຄືນນີ້ວ່າຈະໄດ້ພັດລົມບໍ່? ບໍ່ຝັນເລີຍ. ບໍ່ຝັນເລີຍ. ໂອ້ ບໍ່ຝັນເລີຍພີ່ນ້ອງເອີຍ. ມື້ນີ້ກະຊິໄດ້ພັດລົມເລີຍເນາະ ມື້ນີ້ເນາະ. ເອົາ ແກະເປັນບໍ່? ນີ້ພີ່ນ້ອງ ບ່າວຕາກໍມາຊື້ພັດລົມໃຫ້ນ້ອງແຫຼະພີ່ນ້ອງເອີຍ. ພັດລົມນ້ອຍກໍມີ ແຕ່ຢ້ານມັນບໍ່ຄັກປານໃດ ກໍເລີຍເອົາພັດລົມໃຫຍ່. ມີແຕ່ເປີດເຕັມທີ່ແລ້ວເນາະ ບັດນີ້ເນາະ ເວລານອນ ເປີດສົດແຈ້ງໂລດ. ໄດ້ພັດລົມໃໝ່ໆແລ້ວພີ່ນ້ອງເອີຍ. ໄລຍະການເດີນທາງໄປຫາສາວວຽນມື້ນີ້ 30 ປາຍກິໂລ ກັບໄປກັບມາ 70 ກິໂລພີ່ນ້ອງເອີຍ. ເກືອບບໍ່ໄດ້ພໍ້ເດ້. ບຸນແຕ່ນ້ອງຫາກະມາແຕ່ເມືອງ ໄປເອົາສະບູ ຢາສີຟັນ ເພິ່ນສັ່ງມາພີ່ນ້ອງ. ສະຫວັດດີຄັບ. ເອົາຂຶ້ນເລີຍ. ເປັນຈັ່ງໃດ? ເອົາ ສະບາຍດີສາວວຽນ. ບໍ່ໄດ້ແກະເລີຍບໍ່? ຖົງຢາງບໍ່ໄດ້ແກະເລີຍບໍ່? ແກະເລີຍ. ແກະເລີຍບໍ່? ບໍ່ໄດ້ແກະບໍ່? ແກະດີ ຖົງຢາງນີ້ ສົມບາຍຊິໄປໄຮ່ໄປສວນ ໃສ່ໜໍ່ໄມ້. ບໍ່ແກະກໍໄດ້ລະ ໃຫ້ພັດອັນນັ້ນເລີຍ. ໃຫ້ໝຸນແບບນັ້ນເລີຍ. ບໍ່ແກະ. ແກະເນາະ. ຕ້ອງແກະເນາະ. ເອົາ ແກະລອງເບິ່ງ. ເປັນຈັ່ງໃດ ງາມບໍ່? ງາມ. ງາມເນາະ. ງາມຄືເຈົ້າຂອງເລີຍເນາະ. ງາມ. ຮະ? ພັດລົມອີກແຕກແຕ່ຄົນ. ນີ້ ງາມຄືເຈົ້າຂອງເລີຍ ພັດລົມນີ້ພີ່ນ້ອງ. ເປັນຈັ່ງໃດ ມັກບໍ່ ສີແບບນີ້ບໍ່? ຖືກໃຈ. ຖືກໃຈບໍ່? ນີ້ຖືກໃຈເພິ່ນວ່າພີ່ນ້ອງ. ຜູ້ໃຫຍ່ໃຈດີກໍມີກຳລັງໃຈແຫຼະ ສາວວຽນວ່າຖືກໃຈແລ້ວພັດລົມ. ອາກາດກໍຮ້ອນໆ ພີ່ນ້ອງເອີຍ. ຊ່ວງນີ້ອາກາດຮ້ອນພີ່ນ້ອງ. ຖືກໃຈແຮງບໍ່? ຖືກໃຈແຮງ. ຖ້າຄະແນນ 10 ເຈົ້າຈະໃຫ້ເທົ່າໃດ? ໃຫ້ 1000000%. ໃຫ້ 1000000% ເລີຍ. ໂອ້ ກາຍ 10 ເນາະ. ບໍ່ ສາວວຽນ ແມ່ນເອົາແຕ່ພັດລົມບໍ່? ເຈົ້າຂອງບໍ່ໄດ້ເອົາບໍ່? ເຈົ້າຂອງພັດລົມນີ້ບໍ່ໄດ້ເອົາບໍ່? ເອົາແຫຼະ ຍັງບໍ່ໄດ້ເຫັນໜ້າກັນ. ມື້ໜ້າກ່ອນ ເພິ່ນຢາກໄປຫາຢູ່. ເພິ່ນໄປຫາໄດ້ບໍ່? ໄດ້. ໄດ້ເນາະ ໄປຫາໄດ້ເນາະ. ນີ້ພີ່ນ້ອງ ສາວວຽນດີໃຈແຮງ ໄດ້ພັດລົມແລ້ວ ບັດນີ້ນອນກໍສະບາຍເລີຍເນາະ. ສະບາຍແຫຼະ ບໍ່ຮ້ອນ. ແມ່ນ ເພາະວ່າຫ້ອງຂອງນອນ ໂອ້ຍ ອຶດອັດອີ່ຫຼີ ເຂົ້າມື້ນັ້ນ ໂອ້ຍ ພີ່ນ້ອງ ຈົນມືດໝົດ. ບໍ່ມີຕາເຂົ້າແລ້ວບໍ່? ເຂົ້າແລ້ວເທື່ອໜຶ່ງແລ້ວ ແຕ່ບໍ່ທັນໄດ້ເຂົ້າຢູ່ໃນຫ້ອງເດ້ ເບິ່ງແຕ່ໃນປະຕູຊື່ໆ. ອະນຸຍາດອີ່ພໍ່ແລ້ວບໍ່ເຂົ້ານອນ? ແນມເບິ່ງຊື່ໆເນາະ ສາວວຽນເນາະ ເຂົ້າບໍ່ໄດ້ເນາະ ມັນຮ້ອນເນາະ. ແມ່ນ. ກິນເຂົ້າກັບຫຍັງມື້ນີ້? ບໍ່ໄດ້ກິນຫຍັງ. ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນເຂົ້າເຊົ້າ. ຕື່ນມາແລ້ວກໍຊ່ວຍນ້າແຕ່ງໜ້າແລ້ວ ໄປເລີຍ. ກໍໄປເລີຍເມືອງນອງ. ອໍ ບໍ່ໄດ້ກິນເຂົ້າເລີຍຢູ່ເມືອງ? ບໍ່ໄດ້ກິນເຂົ້າ. ເປັນຫຍັງຄືບໍ່ກິນເຂົ້າ? ບໍ່ມີເງິນບໍ່? ແມ່ນ. ອໍ ອົດເຂົ້າເລີຍ. ອົດເຂົ້າ ຖ້າເຂົາເປີດຮ້ານແລ້ວ ຖາມວ່າຈັກໂມງຊິເຂົາຊິເປີດຮ້ານ? ເຂົາເປີດຮ້ານກໍປະມານ 8 ໂມງເຄິ່ງ. 8 ໂມງ. ເຈົ້າມາແຕ່ 7 ໂມງ ກໍເລີຍບໍ່ໄດ້ກິນ. ກໍເລີຍບໍ່ໄດ້ກິນ ອົດເລີຍ. ໂອ້ ມາກິນເຂົ້າຢູ່ເຮືອນເນາະ. ບໍ່ກິນກໍຢ່າ ຄົນກິນແຕ່ນ້ຳຢ່າງດຽວ. ແມ່ນແຕ່ວ່າ ນີ້ພີ່ນ້ອງ ມາຢ້ຽມມາຢາມເພິ່ນ FC ຫຼາຍໆຄົນຄິດຮອດ ຄິດຮອດຫຼາຍ ໃຫ້ບ່າວຄຳຕາມາຢ້ຽມມາຢາມຕະຫຼອດເດ້. FC ບອກວ່າ ບ່າວຄຳຕາ ເຈົ້າມາຢ້ຽມເດີ ສາວວຽນຢາກເຫັນຄລິບສາວວຽນຕະຫຼອດວ່າ ຈະໄດ້ວິຖີຊີວິດສາວວຽນ ເຮັດກິນຫຍັງແດ່ ມາຢ້ຽມມາຢາມເພິ່ນກໍບໍ່ມີຂອງຝາກຂອງຕ້ອນ ພີ່ນ້ອງ ມີແຕ່ພັດລົມນີ້ລະ ໃຫ້ເພິ່ນກິນພັດລົມນີ້ໂລດ. ໄປ ມື້ນີ້ນ້ອງກໍຊິຂຶ້ນເຮືອນບໍ່? ໄປນຳໄດ້ບໍ່? ໄດ້. ຂຶ້ນເຮືອນໄດ້ເນາະ? ໄດ້ ແຕ່ເຮົາຍັງບໍ່ໄດ້ປັດ. ອໍ ອີ່ພໍ່ແມ່ຈະໄປໃສມື້ນີ້? ໄປສັກໄຮ່. ໄປສັກໄຮ່. ແມ່ນ. ເຈົ້າບໍ່ໄດ້ໄປບໍ່? ບໍ່. ມື້ວານນີ້ເຈົ້າໄປບໍ່? ໄປ. ໄປວັນນີ້. ມື້ອື່ນຊິໄປເອົາເຄື່ອງ. ເຈົ້າຂອບນຳອີ່ພໍ່ອີ່ແມ່ແລ້ວ ເວລາຢາກໄປໃສຕ້ອງຂອບນຳອີ່ພໍ່ອີ່ແມ່. ແມ່ນ. ໂອ້ ກໍເລີຍ ບໍ່ຂອບນຳເຂົາ ເຂົາກໍ ບໍ່ໃຫ້ເນາະ. ແມ່ນ ຄືວ່າໄປກັບຜູ້ບ່າວເນາະ. ເປັນຈັ່ງໃດມື້ນັ້ນສະແດງລະຄອນ? ຮະ ເບິ່ງຕະຫຼອດແລ້ວບໍ່ຜົນງານເພງ MV ເຮົານະ? ເທົ່າໃດແລ້ວ? ຍອດວິວເທົ່າໃດແລ້ວ? ເພາະວ່ານາງເອກ ໂອ້ຍ ງາມຫຼາຍເດ້. ນີ້ລະພີ່ນ້ອງ ນາງເອກທີ່ບ່າວຄຳຕາສະແດງມື້ນັ້ນ. ອີກຍັງເດືອນໜຶ່ງກໍສະແດງ MV ເດີ. ມີຜົນງານເພງໃໝ່ອີກ. ມາໂປຍບໍ່? ຜົນງານເຮົາສາມຄົນລະ ຊິຮ້ອງສາມຄົນເລີຍ. ຄັນສາວວຽນຮ້ອງເປັນກໍໃຫ້ສາວວຽນຮ້ອງນຳກັນ. ເປັນບໍ່? ສຽງບໍ່ດີເວີຍ ສຽງດີຈັງໜ້ອຍ. ນີ້ພີ່ນ້ອງ ມື້ນັ້ນສະແດງລະຄອນກັບອາວຽນ ໂອ້ຍ ຄົນເບິ່ງຫຼາຍພີ່ນ້ອງ ເກືອບ 100,000 ວິວ 1 ວັນພີ່ນ້ອງເອີຍ. ໂອ້ ທຳມະດາເນາະ. ແມ່ນ. ເອົ້າ ຈັ່ງໃດກະຂຶ້ນເຮືອນນ້ອງເລີຍນ້ອງ ເອົາຂຶ້ນໄວ້ເລີຍ ພັດລົມນີ້ເດີ. ນີ້ກະຈະເປັນເຮືອນຂອງນ້ອງ. ຄັກເດ້ເນາະ ປະຕູເຈົ້າເນາະ. ແມ່ນຫຍັງຫັ້ນນະ? ຜ້າຫົ່ມບໍ່ ຫຼືແມ່ນຫຍັງ? ອູ້ ອ້າວ ອູ້ບໍ່? ແມ່ນ. ໂອ້ ຄັກເນາະ ຄັກອີ່ຫຼີປະຕູສາວວຽນ. ອະນຸຍາດຂຶ້ນເຮືອນສາວວຽນກ່ອນເດີຄັບເດີ ເພາະວ່າມາຢ້ຽມມາຢາມເພິ່ນມື້ນີ້. ໂທ ພິ່ນກໍມີພັດລົມແລ້ວມາໃສ່. ເອົ້າ ເຈົ້າໄວ້ຢູ່ໃສພັດລົມເຈົ້າ? ເອົາໄວ້ຢູ່ນີ້ໃຫ້ພໍ່. ຮະ? ຊິໃຫ້ອີ່ພໍ່ບໍ່? ໃສ່ບໍ່? ເຈົ້າບໍ່ມີ? ໃສ່ລວມເບິດແຫຼະ. ໄປຫັ້ນກໍເປີດໄດ້. ອໍ ໃຜຊິເອົາຜູ້ດຽວ. ແມ່ນ ຄັນເວລາເຈົ້ານອນກາງຄືນເດ້? ກາງຄືນກະ ເຂົ້າຫ້ອງ. ແມ່ນ ສາຍບໍ່ຮອດນັ້ນພຸ້ນ. ໂອ້ ສາຍບໍ່ຮອດຫ້ອງເຈົ້າ. ແມ່ນ. ກໍເລີຍປະຢູ່ນີ້ພັດລົມ. ເປີດແຕ່ກາງເວັນ. ຄັນກາງຄືນເວລາຢາກເປີດພັດລົມຕ້ອງໄປຢູ່ນີ້. ຄັນເວລາຢາກນອນກໍແລ້ວເລີຍ ບໍ່ມີເນາະ. ບາງເທື່ອກໍນອນຢູ່ນີ້ເລີຍນະ. ບໍ່ມີພັດລົມ ບໍ່ມີສາຍເນາະ. ແມ່ນ. ກໍຍັງບໍ່ໄດ້ຄືເກົ່າເນາະ ຊ້ຳບໍ່ໄດ້ເນາະ ພັດລົມຢູ່ຫ້ອງເນາະ. ບໍ່ມີສາຍເນາະ. ສາຍມີແຕ່ຢູ່ນີ້ພີ່ນ້ອງເອີຍ ເຫັນບໍ່? ສາຍມັນສັ້ນເນາະ. ສາຍມັນສັ້ນ. ເວລານ້ອງຢາກເປີດພັດລົມຕ້ອງມານອນຢູ່ນີ້ໄດ໋ກາງຄືນ. ຫຼັງຈາກຢາກນອນແຮງກໍຕ້ອງເຂົ້າຢູ່ໃນຫ້ອງເນາະ. ໂອ້ ບາງເທື່ອກໍອົດເອົາແຫຼະ ຮ້ອນບໍ່. ແມ່ນ. ເອົ້າ ລອງເບິ່ງນ້ອງ ຢ້ານມັນຕາຍລະ ບ່າວບຸນຕາຊິມາປ່ຽນຄືນ. ບ່າວບຸນຕາບໍ່ໄດ້ລອງໃນຕອນບ່າວບຸນຕາຊື້ຢູ່ໃນຮ້ານເດ້. ແລ້ວກໍເຫັນງາມກໍເອົາໄປເລີຍ. ເອົາ ສຽບລອງເບິ່ງ ໃຊ້ໄດ້ຢູ່ບໍ່ນ້ອງ? ຖ້າບໍ່ໄດ້ນີ້ກໍປັບໃໝ່ບໍ່ຕາແລ້ວ. ຖ້າບໍ່ໄດ້ກໍມີແຕ່ປ່ຽນໃໝ່ແລ້ວບັດນີ້. ເອົາ ເອົາ ບໍ່ເປັນເປີດ. ເອົາ ບໍ່ຕິດ ບໍ່ຕິດບໍ່? ມັນໄຟ ເບິ່ງ ບໍ່ນັ້ນ ບໍ່ນັ້ນ ນີ້ຈະໃສ່ຢູ່ນີ້ ນີ້ ນີ້ ໂອ້ຍ ໄດ້ ໄດ້ແລ້ວ. ປ້າ ເຢັນເລີຍເນາະ. ແມ່ນເນາະ. ປັບລົງ. ເຢັນຫຼາຍ ເຢັນຫຼາຍພີ່ນ້ອງເອີຍ. ມື້ນີ້ດີໃຈບໍ່ແນງ? ດີໃຈເນາະ. ດີໃຈ. ມື້ນີ້ກໍດີໃຈແຮງ ເພິ່ນວ່າພີ່ນ້ອງເອີຍ ໄດ້ພັດລົມແລ້ວ ແຕ່ບໍ່ມີສາຍພີ່ນ້ອງ ສາຍບໍ່ຮອດຫ້ອງຂອງນ້ອງພີ່ນ້ອງເອີຍ. ເວລາຈະຢູ່ກັບພັດລົມຕ້ອງມາຢູ່ນອກພີ່ນ້ອງເອີຍ. ນີ້ພີ່ນ້ອງ ບັນຍາກາດມື້ນີ້ມາຢ້ຽມມາຢາມເພິ່ນ ອາກາດກໍຮ້ອນຫຼາຍເລີຍ. ເປັນຈັ່ງໃດສາວຫວຽນ ຄືຍິ້ມຕະຫຼອດມື້ນີ້ຮະ? ຍິ້ມດີໃຈ. ດີໃຈ ດີໃຈໄດ້ພັດລົມ. ໂອ້ ພີ່ນ້ອງ ເພິ່ນຍິ້ມດີໃຈໄດ້ພັດລົມ. ມາເຂົ້າເມືອງມື້ນີ້ກໍບໍ່ໄດ້ກິນເຂົ້າເນາະ. ບໍ່ໄດ້ກິນເຂົ້າ ອອດເຂົ້າອອດນ້ຳ ມີແຕ່ໄປເອົາເຄື່ອງຢ່າງດຽວ ແລ້ວກໍເລີຍກັບບໍ? ຢູ່ຫຼິ້ນໂທລະສັບແດ່. ອໍ ພີ່ນ້ອງເອີຍ ເພາະວ່າບໍ່ມີເງິນຢາກຊື້ເຂົ້າເນາະ ອອດເອົາພີ່ນ້ອງເອີຍ. ເປັນຈັ່ງໃດມື້ນີ້ກະ ໃສ່ນ້ຳມັນ ໝູ່ຂ້ອຍບໍ່ໄດ້ໃສ່ເລີຍ. ຮະ? ໝູ່ເຈົ້າບໍ່ໃສ່ນ້ຳມັນ? ບໍ່ ຂ້ອຍ. ເຈົ້າໃສ່. ໂອ້ ຈ້າງເຂົ້າຄົວແດ່ ໃສ່ນ້ຳມັນແດ່ 2 ລິດ ມີແຕ່ຂ້ອຍ ລາວວ່າບໍ່ມີເງິນ. ໂອ້ ພີ່ນ້ອງ ລາວກໍແບບ ລາວວ່າບໍ່ມີເງິນ ຂ້ອຍກໍໃສ່ໝົດ ໝົດເລີຍ. ພີ່ນ້ອງ ຊື້ສະບູແດ່ ຊື້ສະບູແດ່ ຊື້ແປ້ງນົວ. ບໍ່ໄດ້ໃຫ້ອີ່ແມ່ພໍ່ບໍ່? ໃຫ້ 50 50 ໂອ້ ພໍ່ຂ້ອຍ 50 ແມ່ຂ້ອຍ 50 ເພາະວ່າເຫຼືອເທົ່ານັ້ນ ແລ້ວກະນ້ອງຊື້ແປ້ງນົວສະບູແດ່ ຊື້ໝາກເຜັດ 30 ອໍ ໂລໜຶ່ງ 30 ນະ. ໂດຍ ແບບໝາກເຜັດມີ. ໂດຍ ໂດຍ ເອົາ ສາວຫວຽນ ຂໍຂອບໃຈຜູ້ໃຫຍ່ໃຈດີນີ້ເດີ ໄດ້ພັດລົມແລ້ວ. ຂອບໃຈເດີຜູ້ໃຫຍ່ໃຈດີ ຈາກປະເທດໄທ ຈາກປະເທດໄທ. ຂໍໃຫ້ຢູ່ດີມີແຮງ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ. ມື້ນີ້ສາວຫວຽນກໍດີໃຈຫຼາຍໆ ພີ່ນ້ອງ ດີໃຈຫຼາຍໆເລີຍພີ່ນ້ອງ ທີ່ໄດ້ພັດລົມ ເພາະວ່າຜູ້ໃຫຍ່ໃຈດີໃຫ້ບ່າວບຸນຕາມາສະພານບຸນແທນພີ່ນ້ອງເອີຍ. ມື້ນີ້ບ່າວບຸນຕາກໍມາມອບໃນມືສາວຫວຽນແລ້ວເດີພີ່ນ້ອງ. ຂໍຂອບໃຈຫຼາຍຜູ້ໃຫຍ່ໃຈດີເດີ ທີ່ໃຫ້ບ່າວບຸນຕາມາສະພານບຸນໃຫ້. ຂໍໃຫ້ອາຍຸດີມີແຮງ ຂໍໃຫ້ລ່ຳໃຫ້ລວຍເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ແມ່ນ ຫາເງິນກໍໃຫ້ໄດ້ເຕັມລ້ານເນາະ. ມື້ນີ້ກະບ່າວບຸນຕາມາເດີນທາງມາຢ້ຽມມາຢາມສາວຫວຽນ. ໂອ້ຍ ອາກາດກໍຮ້ອນພີ່ນ້ອງເອີຍ ລຸຍແດດເດ້. ແຕ່ສາວຫວຽນລຸຍແດດບໍ່ໄດ້ ເພິ່ນວ່າ ຂ້ອຍໄປເມືອງໄປແຕ່ເຊົ້າ ກໍເລີຍເຂົາເຈົ້າບໍ່ໄດ້ເປີດຮ້ານພີ່ນ້ອງ ອົດເຂົ້າອີກ ບໍ່ໄດ້ກິນເຂົ້າພີ່ນ້ອງ. ເມືອກິນຢູ່ເຮືອນບໍ່? ນ້ອງກິນແລ້ວບໍ່ເຂົ້າເຊົ້າ? ຍັງ ຍັງບໍ່ກິນເລີຍ ອົດອີກ. ອ້າວ ໄປມື້ນັ້ນກໍອົດເຂົ້າເນາະເຈົ້າເນາະ ໄປມື້ນັ້ນກໍໝົດມື້ ເຈົ້າບໍ່ໄດ້ກິນເຂົ້າ. ເປັນຫຍັງຄືບໍ່ໄດ້ກິນເຂົ້າ? ຄິດຮອດຜູ້ບ່າວບໍ່ ວ່າຈັ່ງໃດ? ບໍ່ ບໍ່ໄດ້ຄິດຮອດຜູ້ບ່າວ ແຕ່ມັນແບບບໍ່ຢາກ ບໍ່ຢາກກິນ. ອໍ ບໍ່ມີອາຫານກິນ ບໍ່ມີອາຫານກິນ. ໂອ້ ພີ່ນ້ອງເອີຍ ເພິ່ນວ່າບໍ່ມີອາຫານກິນ ກໍເລີຍບໍ່ຢາກກິນເຂົ້າ ພີ່ນ້ອງເອີຍ. ຈັບໄກ່ແມ່ມາລັກໂລດກິນ. ບໍ່ມີໄກ່ ບໍ່ມີໄກ່. ໄຂ່ໄກ່ນ້ອງລັກເບິດແລ້ວ. ໄຂ່ໄກ່ເຈົ້າ? ໂອ້ ນ້ອງຊາຍເຈົ້າ? ນ້ອງຊາຍ ລັກກິນບໍ່? ລັກກິນ. ໂອ້ ພີ່ນ້ອງເອີຍ ບໍ່ແມ່ນເຈົ້າບໍ່ລັກກິນບໍ່? ບໍ່ ຂ້ອຍບໍ່ເຄີຍເດີ. ຄິດວ່າເຈົ້າລັກກິນນີ້ແລ້ວເລີຍ ເອົາຜົວຈັກໜ້ອຍກໍຊິລັກກິນໄຂ່ອີກ ຢູ່ເຮືອນຜົວອີກ. ມີແຕ່ນ້ອງຊາຍເນາະ ບໍ່ມີອາຫານແລ້ວ ນ້ອງຊາຍລັກກິນໄຂ່ໄກ່ອີ່ແມ່ລ້ຽງ. ໂອ້ ພີ່ນ້ອງ ບັນຍາກາດມື້ນີ້ຮ້ອນຫຼາຍເນາະ ມື້ນີ້ເນາະ. ບໍ່ໄດ້ຮ້ອນປານໃດ ລົມມີລົມໆ. ໂອ້ ຄັນຖ້າຢາກເປີດພັດລົມ ຕ້ອງໄປຢູ່ພຸ້ນ ເພາະວ່າສາຍບໍ່ມີເນາະ ສາຍບໍ່ຮອດຫ້ອງ ພີ່ນ້ອງເອີຍ. ກໍເລີຍພັດລົມນ້ອງກໍເອົາໄວ້ຢູ່ຫັ້ນ ພີ່ນ້ອງ ບ່ອນອີ່ພໍ່ນອນ ພີ່ນ້ອງ. ມື້ນີ້ມາຢ້ຽມມາຢາມເພິ່ນກະແບບນີ້ລະ ພີ່ນ້ອງ ຢູ່ເຮືອນຢູ່ຊານ. ມາມື້ນີ້ບໍ່ໄດ້ນັດກັນເລີຍເດ້ ໄປແບບຫຼັກໆ ຈັກຊິໄດ້ພໍ້ຫຼືບໍ່. ເກືອບນ້ອງໄປສັກເຂົ້າໄຮ່ເນາະ ມື້ວານນີ້ນ້ອງອອກສັກເຂົ້າໄຮ່ບໍ່? ໄປຫຼາຍຄົນບໍ່? ບໍ່ ສີ່ຄົນ. ສີ່ຄົນ ຍັງບໍ່ທັນໄດ້ແລ້ວ. ຫາກໍສາມມື້ຊະ. ໂອ້ ຍັງຈັກມື້ຈຶ່ງແລ້ວນ້ອງ? ເອີ ດົນ. ຍັງດົນບໍ່? ຢູ່ໃສໄຮ່? ໄຮ່ເຈົ້າຢູ່ພູບໍ່? ບໍ່ ແຖວນີ້ແຫຼະ. ແຖວນີ້ບໍ່? ໂອ້ ໄຮ່ກວ້າງ. ກວ້າງຢູ່. ເຮັດໄຮ່ກວ້າງໂພດເນາະເຈົ້າເນາະ ເກັ່ງເນາະ. ເວລາໄປຖາງໄຮ່ກໍເຈົ້າ ເຈົ້າກໍໄປຖາງບໍ່ ເວລາໄປຖາງ? ກໍປີນີ້ແຫຼະຂ້ອຍຖາງໄຮ່. ໂອ້ ເປັນຈັ່ງໃດ? ມ່ວນຢູ່ບໍ່ຖາງໄຮ່? ເມື່ອຍແດ່. ເມື່ອຍແດ່. ຄັນບໍ່ຢາກຖາງໄຮ່ ເອົາຜູ້ບ່າວຝັ່ງໄທໂລດ ຂາຍເຄື່ອງຂອງ. ມີ FC ຄົນໜຶ່ງໃຫ້ບ່າວຕາຖາມວ່າ FC ແຕ່ປະເທດອາເມລິກາ ເພິ່ນໃຫ້ຖາມວ່າ 200 ລ້ານກີບ ສາວວຽນຊິເອົາແທ້ບໍ່ ເພິ່ນວ່າ. ຄັນຖ້າສາວວຽນເອົາແທ້ 200 ລ້ານກີບ ຂ້ອຍຊິໄປຂໍເລີຍ ເພິ່ນວ່າ. ເຈົ້າຊິຢູ່ໄດ້ບໍ່ປະເທດອາເມລິກາບໍ່? ຢູ່ບໍ່ໄດ້. ເປັນຫຍັງຄືຢູ່ບໍ່ໄດ້ປະເທດອາເມລິກາ? ບໍ່ໄດ້ແຫຼະ ແບບບາງເທື່ອກໍຜິດກັນ ບໍ່ຮູ້ທາງຊິເມືອ ບໍ່ຮູ້ພາສາແດ່. ເອີ ອັນນີ້ແຫຼະ. ແຕ່ອ້າຍເພິ່ນຢູ່ປະເທດອາເມລິກາ ອ້າຍເພິ່ນເປັນຄົນລາວເດ້ ລາວໄປເຮັດງານຢູ່ພຸ້ນ. ແຕ່ອ້າຍເພິ່ນກໍເປັນຄົນລາວສະຫວັນນະເຂດ. ບໍ່? ແມ່ນ ເວົ້າລາວໄດ້. ໄປຢູ່ໄດ້ບໍ່ນຳເພິ່ນບໍ່? ຈັກແລ້ວ. ຄັນຖ້າມັກກະຕ້ອງຄ່ອຍຄຸຍ ຕ້ອງຄ່ອຍເວົ້າກັນໄປເນາະ. ນີ້ພີ່ນ້ອງ ເພາະວ່າ FC ບ່າວຕາຖາມສາວວຽນຫຼາຍໆຄົນ ບາງຄົນກະຂໍໃຫ້ສາວວຽນຫຼຸດຄ່າດອງແດ່ເດີ 20 ລ້ານ. ບາງຄົນກໍວ່າສາວວຽນເອົາຄືນອີກແລ້ວ ຄ່າດອງ 30 ລ້ານອີກແລ້ວ ມື້ນັ້ນ 20 ລ້ານ. ເພາະວ່າເຮົາກໍບໍ່ຮູ້ເນາະ ເຮົາກໍເວົ້າໄປເລື້ອຍໆເນາະ ເຮົາກໍຫຍອກກັນແດ່ເນາະ. ແມ່ນ ເລື່ອງຄ່າດອງເຮົາຕ້ອງຖາມເລື່ອງນຳອີ່ພໍ່ອີ່ແມ່ເນາະ ເລື່ອງຄ່າດອງ ມັນເປັນຕາມຮີດ 12 ຄອງ 14 ຊົນເຜົ່າມັງຄອງບ້ານເຮົາຕ້ອງ ສ່ຳໃດກໍໄດ້ ຄະແນນວ່າຮັກກັນ. ແມ່ນ ບໍ່ໄດ້ຕີ ເລື່ອງຄ່າດອງບໍ່ສຳຄັນເນາະ ສຳຄັນທີ່ສຸດຄືຫຍັງ? ຄື ຮະ ຄືໃຈບໍ່? ແມ່ນບໍ່? ເນາະ ສຳຄັນທີ່ສຸດກໍຄືໃຈ ຮັກດຽວໃຈດຽວກໍພໍ. ໂອ້ ເປັນຈັ່ງໃດນ້ອງ ມື້ນີ້ໄປຕັກນ້ຳແລ້ວບໍ່? ຍັງ. ຍັງບໍ່ທັນໄດ້ຕັກ. ມື້ເຊົ້ານີ້ໄປຕັກບໍ່? ໄປຕັກແລ້ວໆ ມື້ເຊົ້ານີ້. ໄປຕັກຈັກໂມງມື້ເຊົ້ານີ້? 6 ໂມງ. 6 ໂມງ. ແມ່ນ 7 ໂມງກໍເລີຍເຂົ້າເມືອງນອງ. ໂອ້ ດຸແທ້ດຸວ່າເນາະເຈົ້າເນາະ. ຖ້າຜູ້ໃດເປັນແຟນກັບລາວນີ້ ວາສະໜາບຸນອີ່ຫຼີເດ້ພີ່ນ້ອງເອີຍ. ສາວລາວເຂດນີ້ຫຼາຍຄົນຂະຫຍັນຫຼາຍ ພີ່ນ້ອງ ເຮັດວຽກເຮັດງານ. ບໍ່ນ້ອງ ມື້ນັ້ນແຕ່ອ້າຍເມືອມາຫານ້ອງ ເປັນຈັ່ງໃດອີ່ພໍ່ອີ່ແມ່? ອີ່ພໍ່ອີ່ແມ່ຈະວ່າແນວໃດມື້ນັ້ນນະ? ບໍ່ໄດ້ວ່າແນວໃດ. ເອີ ຄິດວ່າອີ່ພໍ່ອີ່ແມ່ຈະວ່າ ຊີ້ນໄດ້ມາແຕ່ໃສນີ້? ຈະບອກວ່າອີ່ພໍ່ບໍ່? ເຄີຍບອກແຫຼະ. ຮະ? ເຄີຍບອກ ເຄີຍບອກວ່າຊີ້ນເຂົ້າພາກ. ເຂົ້າພາກ. ແລ້ວກໍອີ່ພໍ່ອີ່ແມ່ວ່າແນວໃດບັດນີ້? ບໍ່ໄດ້ວ່າແນວໃດ. ດີໃຈບໍ່? ກໍເຮັດລາບ. ເຮັດລາບດິບເລີຍ. ໂອ້ ພີ່ນ້ອງ ເພາະວ່າອີ່ພໍ່ອີ່ແມ່ກໍໄປສັກເຂົ້າໄຮ່ມື້ນັ້ນເນາະ. ແມ່ນ. ກໍເລີຍບໍ່ໄດ້ພໍ້ຢູ່ໃນເຮືອນໃນຊານ ພີ່ນ້ອງເອີຍ. ມື້ນີ້ກໍອີ່ພໍ່ອີ່ແມ່ກໍໄປສັກເຂົ້າໄຮ່ຕໍ່ອີກ. ໂອ້ ພີ່ນ້ອງ ມາຢ້ຽມມາຢາມນ້ອງມື້ນີ້ຍັງບໍ່ທັນກິນເຂົ້າອີກ ພີ່ນ້ອງເອີຍ. ຢ່າອົດເຂົ້າຫຼາຍເດີນ້ອງເດີ ເພາະວ່າ FC ຫຼາຍໆຄົນເປັນຫ່ວງເຈົ້າຫຼາຍເດ້. ຖ້າອົດໄປດຽວມັນຊິຈ່ອຍລົງ ຈ່ອຍລົງໄດ໋. ເປັນຈັ່ງໃດຊ່ວງນີ້ ມີເນັດຫຼືບໍ່? ບໍ່ມີ. ເອີ ອ້າຍເຫັນເຈົ້າອອນໂທລະສັບມື້ຄືນນີ້ແຕ່ 7 ໂມງຮອດ 10 ໂມງ ແມ່ນບໍ່? ເຈົ້າໄປຫຼິ້ນຢູ່ໃສ? ຢູ່ເທິງ. ຢູ່ເທິງພຸ້ນ. ເອີ ພີ່ນ້ອງ ເພາະວ່າມີ FC ຄົນໜຶ່ງບອກວ່າ ບ່າວຕາເອີຍ ເຈົ້າຖາມໃຫ້ແດ່ເດີ ສາວວຽນ ເປັນຫຍັງຄືບໍ່ໄດ້ຮັບເປັນເພື່ອນຂ້ອຍເລີຍ? ເຈົ້າບໍ່ເຫັນ. ເຈົ້າບໍ່ເຫັນບໍ່? ເຈົ້າບໍ່ໄດ້ເຂົ້າເບິ່ງບໍ່? ເອີ ເພາະວ່າ FC ຫຼາຍໆຄົນຖາມບ່າວຕາ ບ່າວຕາບອກນ້ອງວ່າຮັບເປັນເພື່ອນແດ່ເດີ ເພາະວ່າຜູ້ໃຫຍ່ໃຈດີເວົ້າວ່າ ຂ້ອຍບໍ່ເຫັນ ຄັນຂ້ອຍເຫັນຂ້ອຍຮັບເບິດ. ເອີ ຮັບເບິດເນາະ. ແມ່ນ. ນີ້ພີ່ນ້ອງ ຜູ້ໃຫຍ່ໃຈດີກໍເວົ້າວ່າ ກໍມ່ວນອີ່ຫຼີ ຜູ້ໃຫຍ່ໃຈດີບອກວ່າ ເລື່ອງການມັກຮັກກັນລະຂ້ອຍ ມີຫຍັງເອີ້ນ ຂ້ອຍບໍ່ບັງຄັບບໍ່ໄດ້ເລື່ອງໂຕນັ້ນ ແຄ່ແຕ່ນ້ອງຮັບເປັນເພື່ອນ ຂ້ອຍກໍດີໃຈແລ້ວ ເພິ່ນວ່າພີ່ນ້ອງ. ມື້ໜ້າຮັບອີກເດີ ຖ້າມີຜູ້ໃຫຍ່ໃຈດີຂໍເປັນເພື່ອນເດີ. ນີ້ພີ່ນ້ອງ ມາຢ້ຽມມາຢາມເພິ່ນມື້ນີ້ ນ້ອງບໍ່ໄດ້ກິນເຂົ້າໝົດມື້ພີ່ນ້ອງເອີຍ ມາແຕ່ເມືອງບໍ່ມີເງິນ ຢາກຊື້ເຂົ້າກິນ. ຊື້ສະບູຫຼາຍຢູ່ບໍ່? ສອງ. ສອງຫຍັງ? ສອງກ້ອນ. ສອງກ້ອນ. ສອງກ້ອນເທົ່າໃດລາຄາ? 12. 12,000 ກີບ. ບໍ່ ເຄື່ອງຂ້ອຍຫັ້ນແຫຼະ. ເຄື່ອງອີ່ຫຍັງ? ເຄື່ອງເຈົ້າ. ຕ້ອງມີເຄື່ອງ ເອົ້າ ຕ້ອງມີຊື້. ນ້ຳຫອມ. ເອີ ນ້ຳຫອມຜູ້ບ່າວຕິດໃຈຫວາ? ເອີ ພີ່ນ້ອງ ເປັນຫຍັງມື້ນີ້ຄືບໍ່ໄດ້ໃສ່ນ້ຳຫອມ? ບໍ່ໄດ້ໃສ່ແຫຼະ. ບໍ່ໄດ້ໃສ່ເນາະ. ຄັນຖ້າໃສ່ຢ້ານບ່າວວົງກັບບ່າວຕາຕິດໃຈເມືອບໍ່ໄດ້ເນາະ. ມື້ນີ້ເຮົາກະສະພານບຸນຜູ້ໃຫຍ່ໃຈດີຈາກປະເທດໄທພີ່ນ້ອງເອີຍ ເພາະວ່າມີພັດລົມ ແລ້ວກະມີເງິນພີ່ນ້ອງ ເຮົາມາໃຫ້ນ້ອງກັບທີມງານເຮົາສອງຄົນບ່າວວົງພີ່ນ້ອງເອີຍ ເພາະວ່າເຮົາກະເປັນທີມງານກັນເອງລະພີ່ນ້ອງ ຊິຝາກທາງໃດກະຝາກພີ່ນ້ອງ ເຮົາກະຊ່ວຍກັນໄປ ສະພານບຸນກັນໃຫ້ຜູ້ໃຫຍ່ໃຈດີຈາກປະເທດໄທພີ່ນ້ອງເອີຍ. ມື້ນີ້ສາວວຽນກະຊິບໍ່ໄດ້ກິນເຂົ້າບໍ່ມື້ນີ້? ບໍ່ມີເຂົ້າບໍ່ ຫຼືວ່າຈັ່ງໃດ? ມີຢູ່ບໍ່? ບໍ່ມີອາຫານ. ອໍ ບໍ່ມີອາຫານ. ເອົ້າ ຢູ່ບ້ານນ້ອງເຂົາເຈົ້າບໍ່ໄດ້ຂາຍບໍ່ ອາຫານບໍ່? ເຂົາຂາຍ. ເຂົາຂາຍຫຍັງແດ່ຢູ່ບ້ານເຈົ້າ? ຂາຍໝີ່. ຂາຍໝີ່. ອໍ ແລ້ວກະຂາຍຫຍັງແດ່? ຫຼາຍຢ່າງ. ຫຼາຍຢ່າງຢູ່ບໍ່? ໂອ້ ພີ່ນ້ອງ ແຕ່ເສຍດາຍໝູ່ບ້ານນ້ອງບໍ່ມີສັນຍານເນາະ. ແຕ່ຮ້ານເຂົາເຈົ້າຂາຍມີຫຼາຍບ່ອນເນາະ. ໂອ້ ພີ່ນ້ອງ ມາເຂດໝູ່ບ້ານນ້ອງກະມ່ວນຢູ່ເດ້ ເບິ່ງທຳມະຊາດສວຍສົດງົດງາມ ຄົນກະງາມ ທຳມະຊາດກະງາມ ພີ່ນ້ອງເອີຍ. ມາເຂດນີ້ ໂອ້ຍ ສຸດຍອດຫຼາຍເລີຍພີ່ນ້ອງ. ແຕ່ມາມື້ນີ້ ບ່າວຕາເອຊິບໍ່ໄດ້ຖາມລາຄາດອງສາວວຽນ ຄັນຖາມມື້ນີ້ ສາວວຽນກະຈະເອົາຂຶ້ນອີກພີ່ນ້ອງ. ມາຄັ້ງແລກເພິ່ນວ່າ 20 ລ້ານ ມາຄັ້ງທີສອງ 30 ລ້ານ ຄັນມາຄັ້ງນີ້ຖາມອີກມື້ນີ້ 50 ພຸ້ນແຫຼະ. ຢອກກັນເດີພີ່ນ້ອງ ຢ່າຖືສາເດີພີ່ນ້ອງ ຄັນບໍ່ຢອກກະບໍ່ມ່ວນພີ່ນ້ອງເອີຍ. ແບບເຮົາມາຢ້ຽມມາຢາມມື້ນີ້ກະນັ່ງຫຼິ້ນແບບນີ້ລະພີ່ນ້ອງ ໄປກັບທີມງານເຮົາສອງຄົນ. ມື້ນີ້ພີ່ນ້ອງເດີນທາງມາຫຼາຍກິໂລ ຈັ່ງໃດອ້າຍກັບກັນເດີນ້ອງເດີ. ໂດຍ. ມື້ນີ້ມາຢ້ຽມມາຢາມນ້ອງ ມີຂອງມາຝາກຈາກຜູ້ໃຫຍ່ໃຈດີ ກໍຄືພັດລົມນີ້ລະ ເພາະວ່າຜູ້ໃຫຍ່ໃຈດີກໍເປັນຫ່ວງນ້ອງຫຼາຍ ບໍ່ມີພັດລົມ. ມື້ນັ້ນບ່າວຕາອັບເດດວິຖີຊີວິດນ້ອງຢູ່ໃນຫ້ອງ ແຕ່ບ່າວຕາບໍ່ໄດ້ເຂົ້າດອກ ບ່າວຕາຢ້ານພໍ່ ໄອ້ພໍ່ເຈົ້າຟາດໃສ່ຝາຕີນນີ້ລະ ກໍເລີຍບໍ່ໄດ້ເຂົ້າພີ່ນ້ອງ. ມື້ນີ້ດີໃຈຫຼາຍບໍ່ນ້ອງ? ດີໃຈເນາະ. ຈັ່ງໃດອ້າຍເມືອກ່ອນເດີນ້ອງເດີ ບາຍບາຍ.